ການເປີດຂຶ້ນຢ່າງເປັນທາງການ ສຳລັບງານບຸນໜໍ່ເປເຈົ້າປະຈຳປີ 2026 ເຊິ່ງຈັດຂຶ້ນໃນລະຫວ່າງວັນທີ 12 ຫາ 14 ທັນວານີ້ ຢູ່ທີ່ສວນບັນດາເຜົ່າ ບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ພິທີເປີດງານດັ່ງກ່າວມີຂຶ້ນໃນວັນທີ 12 ທັນວາ 2025 ໂດຍການເຂົ້າຮ່ວມຂອງທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ, ທ່ານ ເຢຍເກີຢ່ານ ນຈ ຈົງຕົວ ອະດີດຮອງປະທານສູນກາງແນວລາວສ້າງຊາດ, ທີ່ປຶກສາສວນບັນດາເຜົ່າ, ທ່ານ ພູວົງ ພະມີສິດ ປະທານສວນບັນດາເຜົ່າ, ພ້ອມມີບັນດາພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ໂອກາດນີ້ ທ່ານ ພູວົງ ພະມີສິດ ໄດ້ລາຍງານການຈັດງານ ແລະ ຈຸດປະສົງຂອງບຸນໜໍ່ເປເຈົ້າ ທີ່ໄດ້ຈັດຂຶ້ນຢູ່ທີ່ສວນບັນດາເຜົ່າ ເປັນປະຈຳທຸກໆປີວ່າ ພວກເຮົາໄດ້ສືບຕໍ່ຈັດງານມາເປັນປີທີ 8 ແລ້ວ ແລະ ໃນປີນີ້ໄດ້ເລີ່ມດຳເນີນງານໃນລະຫວ່າງວັນທີ 12 ຫາ 14 ທັນວາ 2025 ເຊິ່ງສະເພາະປີນີ້ພິເສດ ສວນບັນດາເຜົ່າຮ່ວມກັບເມືອງນາຊາຍທອງ ກໍຄືການນຳເມືອງ ພ້ອມດ້ວຍບັນດາຫ້ອງການຕ່າງໆ ກໍໄດ້ເອົາໃຈໃສ່ໃຫ້ທິດຊີ້ນຳໃນການຈັດງານໃນຄັ້ງນີ້ຢ່າງໃກ້ຊິດຕິດແທດ ແລະ ຍັງມີສີ່ບ້ານທີ່ໄດ້ເຂົ້າມາຮ່ວມນຳພວກເຮົາໃນປີນີ້ເຊັ່ນ ບ້ານດ່ານຊີ, ບ້ານນາສ້ຽວ, ບ້ານປາກແຮດ ແລະ ບ້ານໂພໄຊອີກດ້ວຍ. ພາຍໃນງານມີການວາງສະແດງຂາຍສິນຄ້າບັນດາເຜົ່າ ເຊິ່ງມີຫຼາກຫຼາຍສິນຄ້າ ທັງເປັນສິນຄ້າໂອດອບ ແລະ ທົ່ວໄປ, ມີການແຂ່ງຂັນປະກວດນັກຮ້ອງສຽງດີ, ປະກວດນາງສາວງາມເຜົ່າມົ້ງນະຄອນຫຼວງວຽງຈັນ. ນອກນັ້ນຍັງມີການປະຕິບັດຕາມຮີດຄອງປະເພນີປີໃໝ່ຂອງເຜົ່າມົ້ງເຊັ່ນ ວຽນຫຍ້າຄາ ແລະ ແກວ່ງໄກ່, ສູ່ຂວັນຜູກແຂນ, ຕຳເຂົ້າປ່ຽງ, ໂຍນໝາກຄອນ ແລະ ແຂ່ງຂັນກິລາຍິງໜາກເກັກ, ຕີໝາກຂ່າງ, ຊົນງົວອີກດ້ວຍ. ຈຸດປະສົງໃນການຈັດງານໃນປີ 2026 ນີ້ ເພື່ອເປັນການສົ່ງເສີມການທ່ອງທ່ຽວພາຍໃນໃຫ້ດີຂຶ້ນ ແລະ ເປັນການຮັກສາຮີດຄອງປະເພນີວັດທະນະທຳອັນດີງາມນີ້ໄວ້, ສົ່ງເສີມໃຫ້ບັນດານ້ອງໆ ບໍ່ວ່າຈະເປັນການປະກວດນັກຮ້ອງ ແລະ ການປະກວດນາງສາວງາມເຜົ່າມົ້ງນີ້ ຊ່ວຍສົ່ງເສີມໃຫ້ເຂົາເຈົ້າກ້າສະແດງອອກ, ເປັນເວທີໜຶ່ງທີ່ໃຫ້ນ້ອງໆເຂົ້າມາເປັນບ່ອນຝຶກຝົນຫຼໍ່ຫຼອມຕົນເອງ, ໃຫ້ຕົນເອງມີຄວາມກ້າຫານ ແລະ ໄດ້ຮັບຄວາມຮູ້ຄວາມສາມາດ ພ້ອມທັງປະສົບການອອກໄປສູ່ສັງຄົມ, ເພາະວ່າເວທີນີ້ເຄີຍສ້າງນາງສາວງາມມີຄຸນນະພາບ, ສາມາດໄປແຂ່ງຂັນໄດ້ເຖິງເວທີລະດັບໂລກມາແລ້ວ. ນ້ອງໆທີ່ໄດ້ຮັບຕຳແໜ່ງກໍລ້ວນແລ້ວແຕ່ເປັນບຸກຄົນທີ່ມີຄວາມຮູ້ຄວາມສາມາດ ເຂົ້າໄປຮັບໃຊ້ສັງຄົມ, ເຮັດກິດຈະກຳດີໆ ເປັນແບບຢ່າງໃຫ້ແກ່ນ້ອງໆລຸ້ນຫຼັງ ແລະ ຍັງສະແດງໃຫ້ເຫັນວ່າ ຜູ້ຍິງຊົນເຜົ່າມົ້ງກໍມີຄວາມສາມາດບໍ່ແພ້ຊົນເຜົ່າອື່ນໆ. ໂດຍລວມແລ້ວ, ການຈັດງານນີ້ຂຶ້ນມາທຸກປີ ເພື່ອຢາກສົ່ງເສີມຄວາມສາມັກຄີບັນດາເຜົ່າ, ຮັກສາຮີດຄອງປະເພນີ, ສົ່ງເສີມໃຫ້ຜູ້ເຂົ້າມາປະກວດໄດ້ຮັບສິ່ງທີ່ດີໆກັບໄປ ແລະ ງານນີ້ກໍມີກິດຈະກຳອັນໜຶ່ງເປັນປະຈຳຂອງສວນບັນດາເຜົ່າ, ເພາະພະນັກງານພວກເຮົາສ່ວນຫຼາຍກໍແມ່ນຄົນເຜົ່າມົ້ງ, ກໍຢາກໃຫ້ເຂົາເຈົ້າໄດ້ຫຼິ້ນໄດ້ກິນໄປພ້ອມກັນ. ດັ່ງນັ້ນ, ໃນປີນີ້ພວກເຮົາຈຶ່ງໄດ້ປ່ຽນຊື່ຈາກສວນພຶກສາມາເປັນສວນບັນດາເຜົ່າ, ເພາະພວກເຮົາເນັ້ນໃສ່ການສົ່ງເສີມວັດທະນະທຳບັນດາເຜົ່າ. ພ້ອມນີ້ພາຍໃນງານຍັງໄດ້ຮັບຊົມບັນດາກິດຈະກຳຕ່າງໆ ທີ່ທາງຄະນະຈັດງານໄດ້ຈັດຂຶ້ນ, ບໍ່ວ່າຈະເປັນການແຂ່ງຂັນງົວຊົນ, ວຽນຫຍ້າຄາ ແລະ ແກວ່ງໄກ່ອ້ອມຫຼັກ, ພິທີບາສີສູ່ຂວັນ ແລະ ກິດຈະກຳການສະແດງສິລະປະອື່ນໆຕື່ມອີກ.